ອເຄ ສະບາຍດີທຸກຄົນເນາະ, ມື້ນີ້ຈະພາທຸກຄົນໄປຮຽນປະໂຫຍກງ່າຍໆເນາະ ແລະກະພ້ອມຄຳສັບທີ່ຢູ່ໃນປະໂຫຍກເນາະ, ພ້ອມທັງອະທິບາຍ ແລະ ແປເປັນພາສາລາວໃຫ້ພ້ອມເນາະ. ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປຮຽນນຳກັນເນາະ. ໂອເຄ ເຮົາໄປຮຽນປະໂຫຍກທີໜຶ່ງນຳກັນເລີຍ. ໂອເຄ ປະໂຫຍກທີໜຶ່ງ ອ່ານວ່າ 喂，北大中文系吗？喂，北大中文系吗？喂，北大中文系吗？ ຕົວນີ້ແປວ່າ ຮັລໂຫຼ ນີ້ແມ່ນພາກວິຊາພາສາຈີນ ມະຫາວິທະຍາໄລປັກກິ່ງບໍ? ແລ້ວເຮົາມາເບິ່ງແຕ່ລະຄຳສັບນຳກັນ. ຄຳສັບທີໜຶ່ງ ເວ່ ແປວ່າ ຮັລໂຫຼ ຕົວນີ້ຈະເປັນຄຳສັບທີ່ເຮົາເວົ້າທາງໂທລະສັບເນາະ ຫຼືວ່າເຮົາຈະເວົ້າວ່າສະບາຍດີກໍໄດ້ເດີ ຈະແປວ່າສະບາຍດີກໍໄດ້ ເພາະວ່າເປັນຄຳເວົ້າທາງໂທລະສັບເນາະ. ໂອເຄ ແລ້ວຕໍ່ມາເປຕົວນີ້ຮະ ເປຕົວນີ້ ທີ່ຈິງນີ້ເປຕົວນີ້ມັນຫຍໍ້ມາຈາກເປຈິງ ເປຈິງ ທີ່ແປວ່າປັກກິ່ງ ປັກກິ່ງ ແລະ ຕ້າຕົວນີ້ຫຍໍ້ມາຈາກຕ້າເຊຍ ຕ້າເຊຍ ແປວ່າມະຫາວິທະຍາໄລ ເປຕ້າ. ສະນັ້ນເປຕ້າຕົວນີ້ຈຶ່ງລວມກັນເປັນມະຫາວິທະຍາໄລປັກກິ່ງ. ເປຫຍໍ້ມາຈາກເປຈິງ ຕ້າຫຍໍ້ມາຈາກຕ້າເຊຍ ແລ້ວຕໍ່ມາຈົງເຫວິນຊີຕົວນີ້ຈະເປັນພາກວິຊາພາສາຈີນເນາະ ຈົງເຫວິນຊີ ພາກວິຊາພາສາຈີນ ມາ ແລ້ວກໍແປວ່າບໍ. ໂອເຄ 喂，北大中文系吗？ ຮັລໂຫຼ ນີ້ແມ່ນພາກວິຊາພາສາຈີນ ມະຫາວິທະຍາໄລປັກກິ່ງບໍ? ໂອເຄ ເຮົາເບິ່ງປະໂຫຍກຕໍ່ໄປເນາະ. ໂອເຄ ປະໂຫຍກຕໍ່ມາ 你妈妈身体好吗？你妈妈身体好吗？你妈妈身体好吗？ ໂອເຄ ແມ່ຂອງເຈົ້າສຸຂະພາບດີບໍ? ໂອເຄ ເຮົາມາເບິ່ງຄຳສັບນຳກັນ. ນີ ແປວ່າເຈົ້າ ມາມາ ແປວ່າແມ່ ເຊິນຖີ ຕົວນີ້ຢູ່ໃນປະໂຫຍກນີ້ແປວ່າສຸຂະພາບ ແຕ່ວ່າເຊິນຖີຄຳນີ້ຍັງແປໄດ້ວ່າຮ່າງກາຍອີກເດີ. ແຕ່ວ່າຢູ່ໃນປະໂຫຍກນີ້ມັນແປວ່າສຸຂະພາບ ເຫົາ ແປວ່າດີ ມາ ກໍແປວ່າບໍຄືເກົ່າ ບໍ ມາ ບໍ. 你妈妈身体好吗？ ແມ່ຂອງເຈົ້າສຸຂະພາບດີບໍ? ໂອເຄ ປະໂຫຍກຕໍ່ໄປ 今天天气比昨天冷。今天天气比昨天冷。 ມື້ນີ້ອາກາດໜາວກວ່າມື້ວານ. 今天天气比昨天冷。 ໂອເຄ ເຮົາມາເບິ່ງຄຳສັບນຳກັນ. 今天 ກໍແປວ່າມື້ນີ້ 天气 ແປວ່າອາກາດ 比 ຕົວນີ້ຈະແປວ່າກວ່າ ກວ່າ 昨天 ແປວ່າມື້ວານ 冷 ຕົວນີ້ແປວ່າໜາວ. ໂອເຄ 今天天气比昨天冷。 ມື້ນີ້ອາກາດໜາວກວ່າມື້ວານ. ໂອເຄ ປະໂຫຍກຕໍ່ໄປ 我弟弟喜欢吃香蕉。我弟弟喜欢吃香蕉。 ນ້ອງຊາຍຂ້ອຍມັກກິນໝາກກ້ອຍ. 我弟弟喜欢吃香蕉。 ໂອເຄ ເຮົາມາເບິ່ງຄຳສັບນຳກັນ. 我 ແປວ່າຂ້ອຍ 弟弟 ນ້ອງຊາຍ 喜欢 ແປວ່າມັກ 吃 ກິນ 香蕉 ແປວ່າໝາກກ້ອຍ 香蕉 香蕉 ໝາກກ້ອຍ. 我弟弟喜欢吃香蕉。 ນ້ອງຊາຍຂ້ອຍມັກກິນໝາກກ້ອຍ. ໂອເຄ ເບິ່ງປະໂຫຍກຕໍ່ໄປ. 她是我哥哥的女朋友。她是我哥哥的女朋友。 ລາວແມ່ນແຟນຂອງອ້າຍຂ້ອຍ ຫຼືວ່າລາວເປັນແຟນຂອງອ້າຍຂ້ອຍ. 她是我哥哥的女朋友。 ໂອເຄ ເຮົາມາເບິ່ງຄຳສັບນຳກັນ. 她 ຕົວນີ້ເປັນລາວຜູ້ຍິງ ໝາຍເຖິງຜູ້ຍິງ. 是 ຕົວນີ້ແປວ່າແມ່ນ ແມ່ນ ຫຼືວ່າເປັນ.我 ຂ້ອຍ 哥哥 ອ້າຍ 的 ໂຕນີ້ຈະແປວ່າຂອງ 女朋友 ແຟນ ຈະເປັນແຟນຜູ້ຍິງ 女朋友 ແຟນຜູ້ຍິງ ໝາຍຄວາມວ່າລາວຜູ້ຍິງຫັ້ນເປັນແຟນຂອງອ້າຍຂ້ອຍ. 她是我哥哥的女朋友. ໂອເຄ ປະໂຫຍກຕໍ່ໄປ 我们一起去学校. 我们一起去学校 ແປວ່າພວກເຮົາໄປໂຮງຮຽນນຳກັນ. 我们一起去学校. ໂອເຄ ມາເບິ່ງຄຳສັບນຳກັນ. 我们 ແປວ່າພວກເຮົາ, 一起 ແປວ່ານຳກັນ. ຄຳວ່າ 一起 ນີ້ຍັງແປໄດ້ວ່າພ້ອມກັນກໍໄດ້ເດີ້, ພ້ອມກັນ, ພ້ອມກັນ, ນຳກັນ. 去 ໄປ, 学校 ແປວ່າໂຮງຮຽນ. 我们一起去学校 ພວກເຮົາໄປໂຮງຮຽນນຳກັນ. ໂອເຄ ປະໂຫຍກຕໍ່ໄປ. 我每天学习汉语. 我每天学习汉语 ແປວ່າຂ້ອຍຮຽນພາສາຈີນທຸກໆມື້. 我每天学习汉语. ໂອເຄ ມາເບິ່ງຄຳສັບນຳກັນ. 我 ແປວ່າຂ້ອຍ, 每天 ທຸກໆມື້, 学习 ຮຽນ, 汉语 ແປວ່າພາສາຈີນ. ແຕ່ວ່າຄຳວ່າຮຽນນີ້ ຖ້າເຮົາ ບາງກໍລະນີເຮົາເວົ້າໄວໆ ເຮົາຈະບໍ່ໃຊ້ຄຳວ່າ 学习 ນີ້ກໍໄດ້, ເຮົາໃຊ້ຄຳວ່າ 学 学 学 ກໍແປວ່າຮຽນຄືກັນ ຫຼືວ່າເຮົາຈະໃຊ້ 学习 ກໍໄດ້ຄືກັນ. ໂອເຄ ປະໂຫຍກຕໍ່ມາ 那是一只猫. 那是一只猫. ນັ້ນແມ່ນແມວໂຕໜຶ່ງ. 那是一只猫. ນັ້ນແມ່ນແມວໂຕໜຶ່ງ. ໂອເຄ ມາເບິ່ງຄຳສັບນຳກັນ. 那 ແປວ່ານັ້ນ ແຕ່ວ່າຄຳວ່າ 那 ນີ້ຍັງສາມາດແປວ່າບ່ອນນັ້ນ ທີ່ນັ້ນ. 是 ແປວ່າແມ່ນ ຫຼືວ່າເປັນ. 一 ນີ້ແປວ່າໜຶ່ງ 一 ແຕ່ວ່າຢູ່ໃນນີ້ຂຽນ 拼音 ບໍ່ຖືກເດີ້ 拼音 ຂຽນສີ່ແລ້ວເນາະ ທີ່ຈິງມັນເປັນສຽງໜຶ່ງເດີ້ ສຽງໜຶ່ງເດີ້ ພິມຜິດຊື່ໆ. 只 ໂຕນີ້ 只 ໂຕນີ້ແປວ່າໂຕ ໃຊ້ເປັນຄຳລັກສະນະນາມຂອງໂຕແມວເນາະ. ທີ່ຈິງມັນຍັງມີອີກສຽງໜຶ່ງອ່ານວ່າ จื จื ແປວ່າພຽງແຕ່ຫັ້ນ. 貓 貓 ແປວ່າແມວ ໂຕແມວຫັ້ນແຫຼະ 貓. ໂອເຄ ປະໂຫຍກຕໍ່ໄປ 他的衣服是蓝色的. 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 ໂອເຄ ເສື້ອຂອງລາວແມ່ນສີຟ້າ ເສື້ອຂອງລາວແມ່ນສີຟ້າ. ໂອເຄ ເຮົາມາເບິ່ງຄຳສັບນຳກັນເນາະ. 他 ໂຕນີ້ລາວຜູ້ຍິງ 的 的 ໂຕນີ້ແປວ່າຂອງ 衣服 ແປວ່າເສື້ອ ຫຼືວ່າເຄື່ອງນຸ່ງ ແຕ່ຢູ່ໃນປະໂຫຍກນີ້ມັນຈະແປວ່າເສື້ອ. 是 ແປວ່າແມ່ນ ຫຼືວ່າເປັນ. 藍色 ໂຕນີ້ແປວ່າສີຟ້າ. 的 ແປວ່າຕົວເນັ້ນປະໂຫຍກສີຟ້າ. 的 ໂຕນີ້ມັນຈະເປັນຕົວເນັ້ນຊື່ໆເດີ້ ມັນຈະບໍ່ໄດ້ແປຄວາມໝາຍ. ມັນຈະເປັນຕົວເນັ້ນວ່າເສື້ອຂອງລາວນີ້ເປັນສີຟ້າ. 的 ໂຕນີ້ມັນຈະບໍ່ໄດ້ແປຄວາມໝາຍເດີ້ ມັນພຽງແຕ່ເປັນຕົວເນັ້ນວ່າເສື້ອຫັ້ນເປັນສີຫຍັງ ເສື້ອຫັ້ນເປັນສີຟ້າເທົ່ານັ້ນເດີ້. ໂອເຄ 他的衣服是蓝色的. ເສື້ອຂອງລາວແມ່ນສີຟ້າ. ໂອເຄ ປະໂຫຍກຕໍ່ມາ 如果你喜欢学汉语，别忘了关注我. 如果你喜欢学汉语，别忘了关注我. ໂອເຄ ແປວ່າຖ້າເຈົ້າມັກຮຽນພາສາຈີນ ຢ່າລືມຕິດຕາມຂ້ອຍເດີ້. 如果你喜欢学汉语，别忘了关注我. ໂອເຄ ໂອເຄ ມາເບິ່ງຄຳສັບນຳກັນ. 如果 ໂຕນີ້ ຖ້າວ່າ ຫຼືວ່າຖ້າຫາກວ່າ. 你 ແປວ່າເຈົ້າ, 喜欢 ແປວ່າມັກ, 学 ແປວ່າຮຽນ ຫຼືວ່າເຮົາຈະໃຊ້ເປັນ 学习 ກໍໄດ້. 汉汉语 ພາສາຈີນ 别忘 ແປວ່າຢ່າລືມ 别忘 ຢ່າລືມ 了 ໂຕນີ້ມັນຈະບໍ່ໄດ້ ເວົ້າງ່າຍກໍຄື ເວົ້າທີ່ຈິງມັນຈະບໍ່ໄດ້ແປຄວາມໝາຍເນາະ ມັນພຽງເປັນຄຳ ເວົ້າງ່າຍເປັນຄຳເສີມນ້ຳສຽງວ່າ ເດເດີ ເດເດີ ທີ່ຈິງມັນກໍບໍ່ໄດ້ແປວ່າເດເດີເນາະ ແຕ່ວ່າພາສາລາວເຮົາ ເວລາເຮົາເວົ້ານີ້ ເຮົາຈະມີຄຳວ່າເດເດີ ເດເດີ ເປັນເສີມນ້ຳສຽງໃຫ້ປະໂຫຍກທີ່ເຮົາເວົ້າຫັ້ນອ່ອນໂຍນຂຶ້ນເນາະ ແລ້ວກະຕໍ່ມາ 关注 ໂຕນີ້ແປວ່າຕິດຕາມ 关注 ຕິດຕາມ 我 ແປວ່າຂ້ອຍ 关注我 ຕິດຕາມຂ້ອຍ 别忘了 关注我 ຢ່າລືມຕິດຕາມຂ້ອຍເດເດີ ເປັນຄຳ 了 ໂຕນີ້ເປັນຄຳເສີມນ້ຳສຽງເພື່ອໃຫ້ປະໂຫຍກນີ້ອ່ອນໂຍນຂຶ້ນ ໂອເຄ 如果你喜欢学汉语 别忘了关注我 ຖ້າເຈົ້າມັກຮຽນພາສາຈີນ ຢ່າລືມຕິດຕາມຂ້ອຍເດເດີ ໂອເຄ ແລະສຳລັບຄລິບວິດີໂອນີ້ກະຈະສອນແຕ່ພຽງແຕ່ເທົ່ານີ້ເນາະ ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປ ແລ້ວຖ້ານ້ອງໆມັກການສອນແບບນີ້ ຫຼືວ່າວິດີໂອສອນແບບນີ້ ກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໄດ້ເນາະ ແລະກະຖ້ານ້ອງໃດບໍ່ທັນໄດ້ກົດຕິດຕາມ ກໍຢ່າລືມກົດຕິດຕາມເດ້ເນາະ 别忘了关注我 ໂອເຄ ຢ່າລືມກົດຕິດຕາມຂ້ອຍເດເດີ ແລ້ວພວກເຮົາພົບກັນໃໝ່ 好 大家再见。